ສະບາຍດີທຸກທ່ານເນາະ, ທ່ານອາດຊິດື່ມກາເຟຢູ່ເນາະ, ແຕ່ວ່າກາເຟຍີ່ຫໍ້ທີ່ວ່າທ່ານດື່ມຢູ່ເນາະ ມັນອາດຊິມີນ້ຳຕານຫຼາຍໂພດ, ມີຄວາມຫວານຫຼາຍໂພດ, ຊິມີນົມ, ມີຄອຟຟີເມດຕ່າງໆເນາະ ຈັ່ງຊີ້. ເມື່ອເວລາທີ່ວ່າເຮົາດື່ມໄປດົນໆເນາະ ມັນກະຊິໄປສະສົມໃນຮ່າງກາຍຂອງເຮົາ ເຮັດໃຫ້ເຮົາເກີດພະຍາດຕ່າງໆໄດ້ ເຊັ່ນ ເປັນໄຂມັນ, ຄວາມດັນ, ເບົາຫວານ ຈັ່ງຊີ້ເນາະ. ມື້ນີ້ເຮົາກໍມີກາເຟຜັກອີຫຸ້ມເນາະ ເປັນກາເຟເພື່ອສຸຂະພາບ Moringa Coffee ເນາະ ຊິໄປຊ່ວຍໃນຜູ້ໃດທີ່ວ່າມັກເປັນພູມແພ້, ມັກເຈັບຫົວ, ໄມເກຣນ, ລະບົບຂັບຖ່າຍບໍ່ດີ ຫຼືວ່າມັກປວດຂໍ້ປວດເຂົ່າເນາະ ເປັນປະດົງຄໍ ຫຼືວ່າຜູ້ໃດທີ່ວ່າມີຄວາມດັນ, ເບົາຫວານ, ໄຂມັນ ກາເຟໂຕນີ້ກໍຊິໄປຊ່ວຍຄວບຄຸມໄດ້ເນາະ ຫຼືວ່າສາຍເມົາຕ່າງໆ ຜູ້ໃດທີ່ມັກດື່ມເຫຼົ້າດື່ມເບຍ ແລ້ວເມົາຄ້າງເນາະ ເວລາທີ່ວ່າເຮົາເມົາມາແລ້ວ ກະຊົງ ເຮົາໄປຕົ້ມນ້ຳຮ້ອນແລ້ວມາຊົງກາເຟໂຕນີ້ດື່ມໄວ້ ດື່ມເນາະ ແລ້ວກໍມັນຊິເຮັດໃຫ້ເຮົາເຊົາເມົາ. ເວລາທີ່ວ່າເຮົາຕື່ນຂຶ້ນມາເນາະ ມັນຊິເຮັດໃຫ້ເຮົາບໍ່ເຈັບຫົວ ແລ້ວກໍຊິເຮັດໃຫ້ເຮົາລຸກໄປເຮັດວຽກໄດ້ເນາະ. ຖ້າຜູ້ໃດສົນໃຈຢາກສັ່ງຊື້ໄປລອງກິນເບິ່ງເນາະ ກະສອບຖາມມາໄດ້. ສະບາຍດີ.